ສະບາຍດີ ບ່າຍວັນເສົາທີ 29 ພະຈິກ 2025 ຕອນນີ້ເວລາ 14 ໂມງ 58 ນາທີ. ເຊັ່ນເຄີຍ ອາຈານມີບົດເລກນັກຮຽນເກັ່ງເນາະ ຫຼືວ່າຫົວບົດນັກຮຽນເກັ່ງ ວິຊາຄະນິດສາດຂັ້ນ ມ.7 ມານຳສະເໜີ ເພື່ອໃຫ້ພວກເຮົາໄປຄົ້ນຄວ້າກະກຽມສອບເສັງໃນສົກຮຽນ 2025-26 ເນາະ. ມື້ນີ້ອາຈານເອງກະມີບົດເລກກ່ຽວກັບຂອບເຂດເນາະ ມານຳສະເໜີ. ຄຳຖາມກໍມີຢູ່ວ່າ ຖ້າລິມິດເນາະ ຂອງຮາກຂັ້ນສອງຂອງ 4x ກຳລັງສອງ ລົບໃຫ້ 2x ບວກ 1 ແລ້ວບວກໃຫ້ x ບວກ y ເນາະ ເວລາທີ່ວ່າ x ກ້າວຫາບວກເສົາສົງໄຂ ຫຼືວ່າເມື່ອ x ນີ້ກ້າວຫາບວກເສົາສົງໄຂ ແລະ ເທົ່າກັບ 0 ແລ້ວກໍໃຫ້ໄປຊອກຫາຄ່າຂອງ a ແລະ b ເນາະ ຄ່າຂອງຕົວນີ້ເນາະ a ແລະ b ນີ້ເທົ່າກັບເທົ່າໃດ? ວິທີແກ້ນີ້ກໍແມ່ນເຮົາກໍອີງໃສ່ການແກ້ຂອບເຂດ ທີ່ວ່າເຮົາໄດ້ຮຽນຮູ້ມາຫັ້ນເນາະ ເຂົ້າໄປນຳໃຊ້ເນາະ ເຂົ້າໄປຜັນປ່ຽນເນາະ ເພື່ອໃຫ້ໄດ້ຄຳຕອບທີ່ວ່າເຮົາຕ້ອງການມາເນາະ. ໂດຍທີ່ວ່າເຮົາກໍເລີ່ມຈາກບົດເລກທີ່ວ່າເພິ່ນໃຫ້ມາ ຄືແນວນີ້ເນາະ ເຮົາເຫັນວ່າມັນເທົ່າກັບ 0 ເນາະ ຂອບເຂດນີ້ແມ່ນເທົ່າກັບ 0 ມີຄ່າເທົ່າກັບ 0. ສະນັ້ນເມື່ອເຮົາເລີ່ມຈາກຈຸດນີ້ ສະແດງວ່າ a ນີ້ກໍຕ້ອງແມ່ນນ້ອຍກວ່າ 0 ເນາະ a ນີ້ຕ້ອງແມ່ນນ້ອຍກວ່າ 0 ຕົວນີ້. ເວລາທີ່ວ່າເຮົາຊອກຫາຄ່າຂອງ a ມາເນາະ ມັນອາດຈະມີຫຼາຍຄ່າ ແຕ່ວ່າເຮົາກໍຕ້ອງໄດ້ເບິ່ງເອົາຄ່າທີ່ວ່າມັນນ້ອຍກວ່າ 0. ຄັນຄ່າທີ່ວ່າມັນນ້ອຍກວ່າ 0 ສະແດງວ່າເປັນຄ່າລົບເນາະ ຈະມີເຄື່ອງໝາຍລົບ. ເຮົາກໍຄູນໂຕຄາດຄູ່ເນາະ ໂຕຄາດຄູ່ຂອງຕົວນີ້ເຂົ້າໄປ ຮາກຂັ້ນສອງຂອງ 4x ກຳລັງສອງ ລົບໃຫ້ 2x ບວກໃຫ້ 1 ທັງໝົດນີ້ມັນບວກໃຫ້ x ແລ້ວບວກໃຫ້ b ເນາະ ໝາຍຄວາມວ່າຮາກຂັ້ນສອງຂອງຈຳນວນດັ່ງກ່າວນີ້ແມ່ນບວກໃຫ້ ax ບວກ b. ເຮົາຄູນໂຕຄາດຄູ່ມັນເຂົ້າໄປເນາະ ໂຕຄາດຄູ່ຂອງມັນແມ່ນຫຍັງເນາະ? ໂຕຄາດຄູ່ກໍຈະແມ່ນຮາກຂັ້ນສອງຂອງ 4x ກຳລັງສອງ ລົບໃຫ້ 12x ບວກ 1 ນີ້ ທັງໝົດແມ່ນລົບໃຫ້ ax ບວກໃຫ້ b ເນາະ. ຕົວນີ້ຖືວ່າເປັນໂຕຄາດຄູ່ເນາະ ເມື່ອເຮົາຄູນໃຫ້ຈຳນວນພູດແລ້ວ ເຮົາຕ້ອງໄດ້ຄູນໃຫ້ພູດພ້ອມເນາະ ກໍຈະໄດ້ຮູບຮ່າງລັກສະນະນີ້ມາ. ຫຼັງຈາກນັ້ນແລ້ວ ຕົວນີ້ເຮົາກໍນຳໃຊ້ເອກະຜົນ ຫຼືວ່າສະເໝີຜົນຄູນຈື່ a ກຳລັງສອງ ລົບ b ກຳລັງສອງຫັ້ນເຂົ້າໄປຊ່ວຍເນາະ ເຮົາກໍຈະໄດ້ຮູບຮ່າງນີ້ມາ ນີ້ ສະແດງວ່າຕົວນີ້ມັນຂຶ້ນກຳລັງສອງເນາະ ກໍຄືຮາກຂັ້ນສອງຂອງ 4x ກຳລັງສອງ ລົບໃຫ້ 12x ບວກ 1 ທັງໝົດຂຶ້ນກຳລັງສອງ ແລ້ວໄປລົບໃຫ້ ax ບວກ b ທັງໝົດຂຶ້ນກຳລັງສອງ ນີ້ເທົ່າກັບ 0 ເນາະ ເຮົາໄດ້ຕົວນີ້ມາ. ຫຼັງຈາກນັ້ນແລ້ວເຮົາກໍດຳເນີນການ ເຮົາພະຍາຍາມເອົາກຳລັງສອງອອກເນາະ ຕົວນີ້ກໍຖືວ່າຮາກຂັ້ນສອງກັບກຳລັງສອງນີ້ ເວລານັ້ນມັນກໍຍັງເຫຼືອ 4x ກຳລັງສອງ ລົບໃຫ້ 12x ບວກ 1 ນີ້. ຕົວນີ້ເຮົາກໍນຳໃຊ້ສະເໝີຜົນຄູນຈື່ເຂົ້າໄປເນາະ ກໍຄື ax ສະເໝີຜົນຄູນຈື່ທີ່ວ່າ ax ບວກ b ກຳລັງສອງເນາະ ມັນເທົ່າກັບ a ກຳລັງສອງ ບວກ 2ab ບວກ b ກຳລັງສອງ ເທົ່ານັ້ນເອງເນາະ. ຊັ້ນເຮົາກໍຈະໄດ້ຕົວນີ້ມາ ນີ້ເນາະ ເຮົາໄດ້ 4x ກຳລັງສອງ ລົບໃຫ້ 12x ບວກ 1 ເນາະ ຕົວນີ້ກໍແຕກ ເຮົານຳໃຊ້ສະເໝີຜົນຄູນຈື່ເຂົ້າໄປຂະຫຍາຍເນາະ ຂະຫຍາຍທີ່ມາ ແລ້ວເຮົາກໍຄູນລົບນີ້ເຂົ້າໄປໃນວົງເລັບນີ້ແຫຼະ ບັດນີ້ ຄູນລົບເຂົ້າໄປ ກໍຈະຄູນລົບເຂົ້າໄປ. ຫຼັງຈາກທີ່ວ່າເຮົາຄູນລົບເຂົ້າໄປແລ້ວ ເຮົາກໍຈະໄດ້ຕົວນີ້ນີ້ເປັນລົບ a ກຳລັງສອງ x ກຳລັງສອງ ຕົວນີ້ກໍເປັນລົບ 2abx ຕົວນີ້ກໍລົບໃຫ້ b ກຳລັງສອງ ນີ້ເຮົາຄູນລົບເຂົ້າໄປຕົວນີ້ເນາະ. ຈາກນັ້ນແລ້ວໃຫ້ສັງເກດເຫັນວ່າຕົວນີ້ກໍມີ x ກຳລັງສອງ ຕົວນີ້ກໍມີ x ກຳລັງສອງ ເຮົາໄປຫາກັນເນາະ ຕົວນີ້ກໍ 12x ກຳລັງໜຶ່ງ ນີ້ x ເຫັນບໍ່? ຕົວນີ້ແມ່ນເຮົາມີ 2abx ນີ້ ເອົາໄປຫາກັນເນາະ ເອົາໄປຫາກັນ ຍ້າຍໄປຫາກັນ ແລ້ວເຮົາກໍຊິໄດ້ແຍກສ່ວນຄູນ ນີ້ ຕົວນີ້ເຮົາແຍກເອົາ x ກຳລັງສອງເປັນສ່ວນຄູນ ເພາະວ່າ 4x ກຳລັງສອງ ຕົວນີ້ກໍລົບ ax ກຳລັງສອງ ມັນມີ x ກຳລັງສອງ ເຮົາ x ກຳລັງສອງເປັນສ່ວນຄູນເນາະ ແລ້ວກໍລົບໃຫ້ 12 ບວກໃຫ້ 2ab b ຕົວນີ້ ຕົວນີ້ກໍມີ x ຕົວນີ້ກໍມີ x ເຫັນບໍ່? ແຍກເອົາ x ອອກເປັນສ່ວນຄູນ ແລ້ວກໍລົບນີ້ກໍແຍກອອກເປັນສ່ວນຄູນນີ້ ທາງໜ້າຈະມີຕິດລົບເນາະ ມີຄ່າລົບທາງໜ້ານີ້. ເວລາທີ່ວ່າເຮົາຄູນລົບເຂົ້າໄປ ຕົວນີ້ກໍເປັນລົບ 12 ຄືເກົ່າ. ຕົວນີ້ກໍຈະເປັນລົບ 2abx ນີ້ເປັນຄືເກົ່າເນາະ. ແລ້ວຕົວນີ້ກໍລົບ b ກໍຂຽນໄວ້ຄືເກົ່າ, ອັນນີ້ກໍບວກໜຶ່ງ ກໍເອົາໄວ້ຄືເກົ່າເນາະ. ສ່ວນວ່າພູດນີ້ເຮົາກໍບໍ່ໄດ້ປ່ຽນແປງຫຍັງມັນ. ຫຼັງຈາກນັ້ນແລ້ວ ເນື່ອງຈາກວ່າຂອບເຂດມັນມີຄ່າເທົ່າກັບສູນ ກໍສະແດງວ່າຕົວນີ້ນີ້ຕ້ອງເທົ່າກັບສູນນີ້ນະ ເນາະ. ຕົວນີ້ເທົ່າກັບສູນ ຕົວນີ້ເທົ່າກັບສູນ ຊັ້ນເຮົາຈະໄດ້ລະບົບສົມຜົນໄດ້ໜຶ່ງມາເນາະ ກໍຄືສົມຜົນທີໜຶ່ງກໍຈະແມ່ນສີ່ລົບ a ກຳລັງສອງເທົ່າກັບສູນເນາະ. ສົມຜົນສອງກໍແມ່ນ 12 ບວກໃຫ້ 2ab ເທົ່າກັບສູນເນາະ. ຢູ່ໃນລະບົບສົມຜົນຕົວນີ້ ເຮົາກໍສາມາດຖອນເອົາຄ່າຂອງ a ຄ່າຂອງ b ໄດ້ເນາະ ສາມາດຖອນເອົາຄ່າຂອງ a ຄ່າຂອງ b ໄດ້. ແລະ ເຮົາກໍຈາກສົມຜົນທີໜຶ່ງນັ້ນແຫຼະ ກໍຄືສີ່ລົບໃຫ້ a ກຳລັງສອງເທົ່າກັບສູນນີ້ ເຮົາກໍຍ້າຍສີ່ຂ້າມໄປ ນີ້ເປັນລົບສີ່ລົບ a ກຳລັງສອງເທົ່າກັບລົບສີ່ເນາະ. ແລ້ວເຮົາກໍນຳໃຊ້ ອັນນ່າ ການແກ້ສົມຜົນໂດຍນຳໃຊ້ຮາກຂັ້ນສອງຫັ້ນເນາະ ເຮົາກໍຈະໄດ້ a ນີ້ເທົ່າກັບບວກຫຼືລົບຮາກຂັ້ນສອງຂອງສີ່ເນາະ. ແນ່ນອນວ່າສີ່ນີ້ສາມາດປ່ຽນເປັນສອງກຳລັງສອງ ກໍເອົາອອກນອກຮາກ ກໍຈະໄດ້ບວກຫຼືລົບສອງເນາະ. ກໍເນື່ອງຈາກວ່າໃນເບື້ອງຕົ້ນເນາະ ເຮົາໄດ້ສັງເກດເຫັນວ່າຄ່າຂອງ a ມັນນ້ອຍກວ່າສູນ ຊັ້ນ a ນີ້ຈະມີຄ່າທີ່ເໝາະສົມກໍຄືລົບສອງ ບວກສອງນີ້ຈະຖືວ່າບໍ່ເໝາະສົມເນາະ ຈະບໍ່ເໝາະສົມ. ດັ່ງນັ້ນ a ຈຶ່ງເທົ່າກັບລົບສອງ. ເມື່ອເຮົາໄດ້ຄ່າຂອງ a ແລ້ວ ເຮົາກໍໄປແທນໃສ່ສົມຜົນທີສອງນີ້ ເພື່ອຊອກຫາຄ່າຂອງ b ຫັ້ນເນາະ. 12 ນີ້ກໍໄວ້ຄືເກົ່າ ສອງ ຕຳແໜ່ງຂອງ a ນີ້ກໍເອົາລົບສອງນີ້ໄປແທນໃສ່ ເທົ່າກັບສູນເນາະ. ຫຼັງຈາກນັ້ນແລ້ວ ຕົວນີ້ຄູນເຂົ້າໄປນີ້ກໍຈະເປັນລົບສີ່ນີ້ ລົບ 4b ເນາະ. 12 ຍ້າຍຂ້າມໄປຟາກຂ້າມຂົວນີ້ກໍຈະເປັນລົບ 12 ກໍສະແດງວ່າລົບ 4b ເທົ່າກັບລົບ 12. ເຮົາກໍຖອນເອົາຄ່າຂອງ b ເນາະ ຖອນເອົາຄ່າຂອງ b ກໍຈະເປັນລົບ 12 ສ່ວນໃຫ້ລົບສີ່ ສີ່ສາມ 12 ກໍຖືວ່າຄ່າຂອງ b ເທົ່າກັບສາມ. ກໍເຮົາໄດ້ຄຳຕອບເນາະ ຕາມທີ່ວ່າເຮົາຕ້ອງການຢາກຊອກ ຫຼືວ່າເພິ່ນກຳນົດໃຫ້ເຮົາຊອກຄ່າຂອງ a ຄ່າຂອງ b ຫັ້ນ. ຄ່າຂອງ a ກໍຄືເທົ່າກັບລົບສອງ ຄ່າຂອງ b ກໍເທົ່າກັບສາມ ກໍຖືວ່າເປັນຄຳຕອບສຸດທ້າຍນະ. ມາຮອດນີ້ ການນຳສະເໜີບົດເລກຂອງອາຈານໃນມື້ນີ້ກໍຖືວ່າຈະຂໍພໍໄວ້ພຽງສ່ຳນີ້ສາກ່ອນເນາະ. ຕົວໃດບໍ່ເຂົ້າໃຈກໍສາມາດຂຽນຄອມເມັນຢູ່ກ່ອງວິດີໂອຂອງອາຈານໃນມື້ນີ້ເນາະ. ກໍຂໍໃຫ້ທຸກຄົນໂຊກດີ ໃຫ້ພາກັນໄປທົບທວນບົດຮຽນຄືນ. ກໍຖືວ່າວິດີໂອນີ້ກໍເປັນວິດີໂອທີ 36 ແລ້ວເນາະ. ຖືວ່າອາຈານໄດ້ນຳສະເໜີບົດເລກນັກຮຽນເກັ່ງນີ້ຖືວ່າ 36 ຂໍ້ລະ. ຖ້າວ່າເຮົາມີຄວາມພະຍາຍາມ ກໍຈະປະສົບຜົນສຳເລັດແນ່ນອນ. ຂໍໃຫ້ທຸກຄົນໂຊກດີ. ຂໍຂອບໃຈ.